ໄປຫາມາກໍມັນກໍໝົດ. ເພາະວ່າຍ້ອນຫຍັງ? ຍ້ອນບໍ່ມີເດ້ ບໍ່ໄດ້ອະນຸລັກ ແບບຄືອຸທິຍານເນາະ ໃຜຢາກຫາຫຍັງກໍຫາ ບໍ່ໄດ້ປົກປັກຮັກສາ ໃຜຢາກໄດ້ຫຍັງກໍເອົາ. ແຕ່ເວລາລູກຫຼານເກີດມາ ລູກຫຼານກໍບໍ່ເຫັນ ມີແຕ່ອາໄສແບບວ່າປ່າສະຫງວນບໍ ອີ່ຫຍັງນີ້ ເຂົາເຈົ້າກໍບໍ່ໃຫ້ເຂົ້າໄປແລ້ວເດ້. ຄັນຖ້າເພິ່ນບໍ່ມາເຜີຍແຜ່ກໍບໍ່ຮູ້. ມີສວນໂຕເອງ ແລ້ວກໍປູກ ຄືໜໍ່ໄມ້ກໍປູກໄວ້ ເພື່ອບໍ່ຢາກອອກປ່າ. ໂດຍລາຍຮັບກໍບໍ່ຫຼາຍ ສັດລ້ຽງກໍບໍ່ໄດ້ຫຼາຍ ງົວສີ່ຫ້າໂຕ ແລ້ວກໍຄວາຍ ຄວາຍກໍສອງໂຕ. ບົວເອງຊິປະກອບສ່ວນເນາະ ຄືວ່າ ໜຶ່ງ ບໍ່ໃຫ້ຕັດໄມ້ທຳລາຍປ່າ, ສອງ ບໍ່ໃຫ້ເຂົ້າບ່ອນອຸທິຍານ ອັນບ່ອນເພິ່ນຫວງຫ້າມ. ການອະນຸລັກສຳຄັນ ມີສັດ ມີຕົ້ນໄມ້ ເປັນຫຍັງ ແບບເວລາ ອັນພວກເຂົາເຈົ້າໄປທ່ຽວນະ ເຂົາເຈົ້າກໍຈະເຫັນວ່າ ບ້ານນີ້ຄືແບບວ່າຕົ້ນໄມ້ຫຼາຍ ແລ້ວກໍມີສັດປ່າຫຼາຍ ເຮັດໃຫ້ບ້ານຕົວເອງນີ້ພັດທະນາຂຶ້ນ.